ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເຮົາເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າເນາະ ມີຊື່ເລື່ອງວ່າ ລູກຂອງຜີ. ເປັນເລື່ອງທີ່ເກີດຂຶ້ນກັບເອື້ອຍຄົນໜຶ່ງເນາະ ທີ່ມີຊື່ວ່າເອື້ອຍແປ້ງ. ເປັນເລື່ອງທີ່ວ່າຄ່ອນຂ້າງທີ່ຈະອຶ້ງໆແດ່ໜ້ອຍໜຶ່ງ, ແຕ່ວ່າມັນກໍເປັນເລື່ອງທີ່ວ່າເກີດຂຶ້ນແທ້ເນາະ. ແລະ ແອດຂໍບອກເລີຍວ່າທຸກເລື່ອງທີ່ແອດເອົາມາລົງຊ່ອງເນາະ ເປັນເລື່ອງທີ່ວ່າແອດບໍ່ໄດ້ເຕີມແຕ່ງ ຫຼືວ່າແອດໄປເອົາຈາກຊ່ອງໃຜມາລົງເນາະ, ເປັນເລື່ອງທີ່ວ່າເກີດຂຶ້ນຢູ່ລາວເຮົານີ້ແຫຼະ, ກະບໍ່ໄດ້ແບບວ່າໄປເອົາຂອງໃຜມາລົງ. ແລ້ວກະສ່ວນໂຕແອດເອງກໍມັກເລື່ອງທີ່ວ່າลี้ລັບແບບນີ້ ກໍເລີຍຢາກຈະມາເລົ່າໃຫ້ທຸກຄົນຟັງຕໍ່ເນາະ, ກໍບໍ່ໄດ້ບັງຄັບໃຫ້ທຸກຄົນມາເຊື່ອ. ທຸກເລື່ອງທີ່ແອດເລົ່າກໍເປັນຄວາມເຊື່ອສ່ວນບຸກຄົນ. ສຳລັບໃຜທີ່ບໍ່ມັກ ທຸກຄົນກໍສາມາດເລື່ອນຜ່ານໄດ້ເນາະ. ສ່ວນວ່າໃຜທີ່ມັກກໍສາມາດກົດຕິດຕາມຊ່ອງຂອງແອດໄດ້ເນາະ, ກໍທັງ TikTok Facebook ແລ້ວກໍ YouTube ເນາະ. ເລື່ອງນີ້ເກີດຂຶ້ນມາກະດົນຫຼາຍປີແລ້ວເນາະທຸກຄົນ, ເປັນເລື່ອງຂອງເອື້ອຍແປ້ງເນາະ ທີ່ວ່າເອື້ອຍແປ້ງນີ້ມີລູກເນາະ ທັງໝົດຫັ້ນສອງຄົນເນາະ, ກະມີລູກກົກຢູ່ຜູ້ຍິງຄົນໜຶ່ງ ແລ້ວກະລູກຊາຍຄົນໜຶ່ງເນາະ. ແລະ ດ້ວຍຄວາມທີ່ວ່າເອື້ອຍແປ້ງນີ້ຈະຮັກລູກສາວກວ່າລູກຊາຍໜ້ອຍໜຶ່ງເນາະ, ແລ້ວກະລູກສາວກະແບບວ່າຮູ້ຄວາມແດ່ເນາະ, ແລ້ວກະຊ່ວຍວຽກອີ່ຫຍັງເອື້ອຍແປ້ງໄດ້ເນາະ. ແຕ່ວ່າມີມື້ໜຶ່ງທີ່ວ່າ ດ້ວຍຄວາມທີ່ວ່າໂຊກບໍ່ດີເນາະ, ລູກຂອງເອື້ອຍແປ້ງເນາະ ກະໄດ້ຂີ່ລົດໄປເໜືອກັບຄອບຄົວ. ຄືທຸກຄົນໜ້າຈະຮູ້ດີເນາະວ່າ ທາງໄປເໜືອກະຈະຄົດໆລ້ຽວໆເນາະ, ກະເລີຍແບບຄ່ອນຂ້າງຈະອັນຕະລາຍ ແລ້ວກະເປັນຕາຢ້ານ. ແລະ ຕອນທີ່ໄປເນາະ ກະໄດ້ເກີດອຸບັດຕິເຫດຂຶ້ນ ກະຄືລົດຂວ້ຳເນາະ, ລົດຂວ້ຳ. ແຕ່ວ່າໄປນຳກັນທັງໝົດຫົກຄົນ, ແຕ່ວ່າອາການສາຫັດຢູ່ສີ່ຄົນ, ແຕ່ວ່າລູກຂອງເອື້ອຍແປ້ງຫັ້ນບໍ່ລອດເນາະ, ກະໄດ້ເສຍຊີວິດຄາທີ່, ເອົາມາກະບໍ່ທັນ. ລະຫຼັງຈາກທີ່ວ່າຮູ້ ຫຼັງຈາກທີ່ວ່າລູກຂອງເອື້ອຍແປ້ງເສຍເນາະ, ລູກສາວສຸດທີ່ຮັກຂອງເອື້ອຍແປ້ງເສຍເນາະ, ລູກກົກເສຍເນາະ, ເອື້ອຍແປ້ງກະເສຍໃຈແຮງ ຈົນແບບໂຊມໄປຫຼາຍເດືອນເນາະ. ແລ້ວກະພໍດີມີມື້ໜຶ່ງເນາະ ກະໝູ່ຂອງເອື້ອຍແປ້ງຫັ້ນກະໄດ້ມາບອກເນາະວ່າ ເຮົາມີບ່ອນຂໍລູກ, ແຕ່ວ່າອັນນີ້ຫັ້ນແມ່ນເອື້ອຍແປ້ງເພິ່ນໄດ້ໄປຂໍຢູ່ໄທເນາະ, ເພິ່ນບໍ່ໄດ້ຂໍຢູ່ລາວເຮົາເດ້, ເພິ່ນໄດ້ໄປຂໍຢູ່ໄທ. ໝູ່ກໍໄດ້ແນະນຳໄປວັດວັດໜຶ່ງເນາະ. ສ່ວນວັດຫຍັງນີ້ ອັນນີ້ແອດກໍຂໍບໍ່ບອກຊື່ເນາະ, ທຸກສະຖານທີ່ ຫຼືວ່າທຸກອັນອີ່ຫຍັງກໍຕາມແຕ່ທີ່ວ່າແອດເອົາມາເລົ່າ ແອດຈະສະຫງວນສະຖານທີ່ໄວ້ເນາະ, ເພາະວ່າມັນກະຈະມີຜົນຕໍ່ແອດເອງແດ່, ກໍເລີຍຢາກບອກໄດ້ເທົ່າທີ່ຈະບອກໄດ້ເນາະ. ກະໄດ້ແນະນຳວັດວັດໜຶ່ງໃຫ້ເອື້ອຍແປ້ງຫັ້ນລອງໄປຂໍລູກເບິ່ງ. ລະເອື້ອຍແປ້ງລາວກະດ້ວຍຄວາມທີ່ວ່າຮັກລູກ ຄິດຮອດລູກເນາະ, ຢາກໃຫ້ລູກຫັ້ນກັບມາເກີດ. ເອື້ອຍແປ້ງກະບອກໝູ່ວ່າ ບອກໃຫ້ໝູ່ຄົນນັ້ນຫັ້ນພາໄປ. ລະໝູ່ເອື້ອຍແປ້ງກະພາໄປເນາະ, ພາໄປກະໄປຂໍແຫຼະ, ໄປຂໍກະປະມານ 2 ເດືອນນີ້ແຫຼະ, 2 ເດືອນນີ້ແຫຼະ. ກະເອື້ອຍແປ້ງກະຖືພາເນາະ, ກະມີລູກ ກະຖືພາ. ຕອນໄປຂໍທຳອິດຫັ້ນ ໄປຂໍປະມານສາມເທື່ອເນາະ, ຄືທຸກເທື່ອທີ່ໄປຂໍນີ້ ເອື້ອຍແປ້ງບອກວ່າທຸກເທື່ອທີ່ໄປຂໍແມ່ນຈະຍົກຫີນເນາະ, ຈະຍົກຫີນ. ຄັນວ່າເຮົາຂໍໄດ້ ເຮົາກໍຈະຍົກຫີນໜັກໆຫັ້ນໄດ້, ແຕ່ຖ້າເຮົາຂໍບໍ່ໄດ້ກໍຄືຊິພະຍາຍາມແບບຍົກຈັ່ງໃດກໍຍົກບໍ່ຂຶ້ນຫັ້ນນະ. ແລ້ວເອື້ອຍແປ້ງໄປຂໍຢູ່ສາມເທື່ອ, ເທື່ອທຳອິດຫັ້ນຍົກຂຶ້ນໜ້ອຍໜຶ່ງ, ຍົກແບບ ຄັນຊິວ່າທຸກຄົນເບິ່ງ ທຸກຄົນກໍວ່າຄືຊິບໍ່ໄດ້. ແລ້ວກໍໄປຂໍເທື່ອທີສອງກໍຈົນແບບ ເທື່ອທີສອງມັນຍົກບໍ່ຂຶ້ນເລີຍ, ແລະ ເທື່ອທີສາມຈຶ່ງຍົກຂຶ້ນແບບສະບາຍ, ແບບບໍ່ຮູ້ວ່າທຸກຄົນໄປຍົກຫີນເປັນແນວໃດ, ແຕ່ເອື້ອຍແປ້ງບອກວ່າຕອນທີ່ວ່າຍົກບໍ່ໄດ້ ມັນກໍໜັກອີ່ຫຼີ ອີ່ຫຼີໄດ໋, ໜັກຄືແບບວ່າເຮົາຊິອອກແຮງສ່ຳໃດກໍຢ່າ ກໍຍົກບໍ່ໄດ້. ແຕ່ວ່າຄັນຍາມຍົກໄດ້ຫັ້ນນະ ແບບຫີນແບບເບົາໆ ເບົາເລີຍ ໂດຍທີ່ແບບບໍ່ອອກແຮງຫຍັງເລີຍ. ອັນນີ້ກະຫຼາຍຄົນກະເວົ້າໄດ້ ເວລາເຮົາໄປຍົກຫີນຊີ້ຫັ້ນນະ ມັນກໍເປັນຕາເຊື່ອເນາະ. ອັນນີ້ທຸກຄົນກະ ຫຼາຍຄົນເພິ່ນກະເວົ້າແລ້ວ. ກະຍົກເທື່ອທີສາມເນາະ, ເອື້ອຍແປ້ງລາວຈຶ່ງຍົກຫີນຕົວນັ້ນຫັ້ນຂຶ້ນໄດ້. ຍົກຂຶ້ນໄດ້ເນາະ ກະໝູ່ເອື້ອຍແປ້ງວ່າ ຄັນຍົກຂຶ້ນໄດ້ແລ້ວກະມີແຕ່ຖ້າຟັງຜົນເບິ່ງ, ຄັນວ່າ 3-4 ເດືອນເນາະ ກະຍັງບໍ່ທັນແບບ ລູກຍັງບໍ່ມາຊີ້ນະ ກະເຮົາຈຶ່ງມາຂໍອີກ. ກະເອື້ອຍແປ້ງກະຟັງຕາມທີ່ໝູ່ບອກ, ກະຖ້າໄປປະມານ 2 ເດືອນ ກະ 2 ເດືອນ 3 ເດືອນບໍ 2 ເດືອນ ກະເອື້ອຍແປ້ງລາວກໍຖືພາເນາະ, ຖືພາ. ພໍຖືພາ ຖືພາທຸກຢ່າງກໍໂອເຄໄດ້ ແຕ່ວ່າເອື້ອຍແປ້ງວ່າຈະແປກສຸດກໍຄືທຸກໆເວລາ ເວລາຮອດຍາມວັນສິນໃຫຍ່ມາເນາະ ຫຼືວ່າວັນສິນດັບຊີ້ນະ ແມ່ນອັນຈະຮູ້ສຶກເຈັບທ້ອງ ຕ້ອງໄດ້ໄປບູຊາຢູ່ວັດເນາະ ຫຼືວ່າຢູ່ບ່ອນທີ່ວ່າອັນມີອັນ ຄວາມໝາຍວ່າບູຊາພະຍານາກຊີ້ຫັ້ນນະ ຈຶ່ງຮູ້ສຶກວ່າເຊົາ. ແຕ່ວ່າດ້ວຍຄວາມທີ່ວ່າແບບຢູ່ລາວເຮົາ ແບບບ່ອນທີ່ວ່າບູຊາແບບລັກສະນະພະຍານາກມັນໜ້ອຍເນາະ ກໍເລີຍແບບເຈັບສ່ຳໃດກໍຢ່າ ຕ້ອງໄດ້ໄປ ຂ້າມໄປໄທ ບ່ອນທີ່ອັນເອື້ອຍອັນແປ້ງໄປຂໍຫັ້ນ ໄປບູຊາຢູ່ຫັ້ນ ຈຶ່ງເຊົາເຈັບທ້ອງ ຈົນແບບນັ້ນຈົນຮອດຕອນທີ່ເກີດ. ແຕ່ວ່າເກີດມາເນາະ ລູກຄົນນີ້ເກີດມາຫັ້ນ ຄືກັບລູກກົກຂອງເອື້ອຍແປ້ງທຸກຢ່າງ ຕ່າງແຕ່ວ່າເປັນເພດຊາຍ ທີ່ວ່າບໍ່ແມ່ນເພດຍິງ ຕ່າງແຕ່ເປັນເພດຊາຍ ແຕ່ວ່າງາມກ່ອນລູກກົກ ລູກຄົນເກົ່າຂອງເອື້ອຍແປ້ງຫັ້ນ ແຕ່ວ່າທຸກຢ່າງຄືໝົດ ແລ້ວກະມີປານບ່ອນດຽວກັນກັບອັນບ່ອນທີ່ລູກສາວຂອງເອື້ອຍແປ້ງຫັ້ນມີ. ລະຜົມດົກ ຜິວຂາວ ໜ້າຕາແບບງາມ ງົດງາມ ແບບຜິວແບບງາມ ແບບຖ້າທຸກຄົນເຫັນເນາະ ກໍຈະແບບວ່າ ເອີ ບໍ່ແມ່ນລູກມຶງດອກ ເພາະວ່າພໍ່ກັບແມ່ບໍ່ໄດ້ງາມຂະໜາດນັ້ນ ແຕ່ວ່າລູກເກີດມາຫັ້ນງາມ ຜົມດົກ ດັງຄົມ ຕາໂລ້ ແບບງາມເລີຍນະ. ກະທຸກຢ່າງຕອນເກີດມາກໍທຸກຢ່າງໂອເຄ ທຸກຢ່າງກະບໍ່ມີບັນຫາຫຍັງ. ຖາມວ່າລ້ຽງຍາກບໍ່ ເອື້ອຍແປ້ງກໍວ່າລ້ຽງບໍ່ຍາກ ແຕ່ວ່າຖ້າຮອດມື້ວັນສິນມາມື້ໃດເນາະ ແມ່ນລູກຈະໄຫ້ແບບແອວ ແອວແຮງ ແອວແບບຍົວະຈັ່ງໃດກໍບໍ່ເຊົາ ໃຫ້ອີ່ຫຍັງກິນ ໃຫ້ຂອງຫຼິ້ນກໍບໍ່ເຊົາ ແບບແອວຢູ່ຫັ້ນເລີຍ ແບບໄຫ້ໝົດມື້ກໍຍັງໄດ້. ລະແບບດ້ວຍຄວາມທີ່ວ່າຄົນເປັນແມ່ເນາະ ເຫັນລູກໄຫ້ກໍແບບກັງວົນໃຈຊີ້ນະ ເອື້ອຍແປ້ງກໍເລີຍແບບຖາມໝູ່ ໂທປຶກສາໝູ່ ໝູ່ກໍເລີຍບອກວ່າ ເອີ ລອງອັນຂ້າມໄປໄທເບິ່ງ ຄືກັບຕອນທີ່ຕອນໂຕຖືພາ. ລະເອື້ອຍແປ້ງກັບຜົວກໍ ເອີ ຕ້ອງໄດ້ຂ້າມໄປໄທ ແລ້ວກໍໄປບູຊາຫຍັງແຫຼະ. ພໍຂ້າມໄປໄທໄຫວ້ອີ່ຫຍັງແລ້ວເນາະ ລູກກໍ ເອີ ປົກກະຕິເຊົາໄຫ້ເລີຍ. ພໍແຕ່ໄຫວ້ແລ້ວແບບ ເອີ ອັນແບບວ່າ ເອີ ເຮົາ ມື້ນີ້ເຮົາມາແບບມີຂອງມາຖວາຍຫຍັງຊີ້ນະ ແລ້ວແມ່ນລູກເຊົາໄຫ້ເລີຍ. ເອີ ກໍເປັນອີ່ຫຍັງທີ່ໜ້າແປກ. ກະພໍຮູ້ແນວນັ້ນເນາະ ກະທຸກເທື່ອເວລາວັນສິນ ເວລາລູກເຈັບໄຂ້ໄດ້ປ່ວຍ ຫຼືວ່າລູກເປັນອີ່ຫຍັງກໍແລ້ວແຕ່ ແຕ່ບາງເທື່ອກໍບໍ່ແມ່ນວ່າລູກປ່ວຍປຶ້ມເຮົາກໍຈະຂ້າມໄປ ບໍ່ແມ່ນ. ເອື້ອຍແປ້ງວ່າບາງເທື່ອກໍໄປໂຮງໝໍກໍແບບ ເອີ ກະຮູ້ຢູ່ເປັນໂລກເປັນຫຍັງ ກໍຄືເປັນໂລກກັບຄົນທົ່ວໄປ. ແຕ່ຖ້າວ່າມື້ວັນສິນຫຍັງຈັ່ງຊີ້ຫັ້ນນະ ຮູ້ສຶກວ່າແອວ ຫຼືວ່າເປັນໄຂ້ໃນມື້ວັນສິນຊີ້ຫັ້ນນະ ຂ້າມໄປໄທປຶ້ບກໍ ເອີ ທຸກຢ່າງກໍຈະກັບມາເປັນປົກກະຕິຊີ້ລະ. ແລ້ວພໍແບບເອື້ອຍແປ້ງມາເລົ່າໃຫ້ແບບຄົນໃນຄອບຄົວຟັງເນາະ ຄົນໃນຄອບຄົວກໍວ່າ ເອີ ຄັນວ່າເປັນແນວນີ້ຫັ້ນນະ ຄັນວ່າແບບມີມື້ໃດມື້ໜຶ່ງແບບ ເອີ ເຮົາຂ້າມໄປບໍ່ໄດ້ເດ ຊິເຮັດຈັ່ງໃດຈັ່ງຊີ້ນະ ກໍພາກັນໄປຫາທາງແກ້. ແຕ່ວ່າອາຈານທຸກຄົນທີ່ວ່ານັ່ງເບິ່ງເນາະ ເພິ່ນກໍວ່າແກ້ບໍ່ໄດ້ ເພາະອັນນີ້ເປັນລູກຂອງພະຍານາກທີ່ວ່າເພິ່ນໃຫ້ມາ ກໍຕ້ອງໄດ້ລ້ຽງຕາມທີ່ເພິ່ນແບບຢາກໃຫ້ລ້ຽງຫັ້ນ ຕ້ອງລ້ຽງໃຫ້ດີທີ່ສຸດ ຕີກໍບໍ່ໄດ້ ເຮັດຫຍັງກໍບໍ່ໄດ້. ແລ້ວກະລູກໃຫຍ່ມາຈົນແບບວ່າ 2-3 ປີ 4-5 ປີຊີ້ນະ ເດັກນ້ອຍເນາະ ກໍຈະມີຄວາມຂັດຂຶ້ນມາ ຢາກໄດ້ຫຍັງຂັດຊີ້ນະ. ຄັນວ່າບໍ່ໄດ້ກໍຂັດ ຂັດຈົນແບບນອນສັກດີ້ນສັກງໍຢູ່ພື້ນເລີຍ. ແລ້ວກະເອື້ອຍແປ້ງກໍຕ້ອງແບບ ເອີ ຕ້ອງໄດ້ຕາມໃຈຊີ້ນະ. ຄັນຊິຮ້າຍເນາະ ສົມມຸດ ຄັນຊິຮ້າຍ ຊິຕີ ຊິຫຍັງນະ ແຮ່ງຂັດໜັກກວ່າເກົ່າ ແລ້ວກໍໄຫ້ໜັກກວ່າເກົ່າເລີຍ. ມື້ໃດ ເອື້ອຍແປ້ງກໍບອກວ່າ ມື້ໃດທີ່ວ່າແບບເອື້ອຍແປ້ງພາດໄປຕີລູກຂຶ້ນມາເນາະ ມື້ນັ້ນເອື້ອຍແປ້ງຈະຝັນເຫັນຜູ້ຍິງເນາະ ທີ່ວ່າຂຶ້ນມາຈາກອັນໜອງນ້ຳຫັ້ນເນາະ ຂຶ້ນມາແລ້ວກະມາດ້ວຍໃບໜ້າທີ່ແບບຄຽດແຄ້ນ ດ້ວຍໃບໜ້າທີ່ແບບຄຽດແຄ້ນເນາະ ແລ້ວກໍມາຮ້າຍເອື້ອຍແປ້ງວ່າ ອັນ ກູໃຫ້ລູກມຶງມາລ້ຽງດີໆ ເປັນຫຍັງຄືມາຕີລູກກູຊີ້ນະ. ເອື້ອຍແປ້ງກໍຢ້ານເນາະ ທຸກເທື່ອທີ່ແບບວ່າ ເວລາຫຼົງໄປຮ້າຍລູກ ຫຼືວ່າຫຼົງໄປຕີລູກຊີ້ນະ ຜູ້ຍິງ ແລ້ວເອື້ອຍແປ້ງຈະຝັນຫາຜູ້ຍິງຄົນນັ້ນທັນທີເລີຍ ທີ່ວ່າຂຶ້ນມາຈາກໜອງນ້ຳແບບໃສ່ຊຸດງາມ ຂຶ້ນມາຈາກໜອງນ້ຳ ແລ້ວກໍ ເອີ ຈະມາຮ້າຍເອື້ອຍແປ້ງ. ແລ້ວເອື້ອຍແປ້ງພະຍາຍາມທີ່ຄວບຄຸມສະຕິອາລົມຕົວເອງ ເພື່ອທີ່ຈະບໍ່ໄປລົງທີ່ລູກຄົນນີ້ນະ. ບັດນີ້ລູກຄົນນີ້ເນາະ ແຮ່ງໃຫຍ່ກະໜ້າແຮ່ງຄືລູກຄົນເກົ່າຂອງເອື້ອຍແປ້ງຫັ້ນ. ດ້ວຍຄວາມທີ່ວ່າ ເອີ ຮັກລູກເນາະ ກະຕາມໃຈ ກະຈົນລູກແບບເລີ່ມຈະເອົາບໍ່ຢູ່ແລ້ວຊີ້ນະ ແບບຂັດແຮງ. ລະອັນ ເອື້ອຍແປ້ງກໍເລີຍແບບວ່າໄດ້ປຶກສານຳຄອບຄົວອີກເທື່ອໜຶ່ງ ແລ້ວຄອບຄົວກໍເລີຍແບບຕັດສິນໃຈແບບວ່າ ລອງພາໄປຫາອັນບ່ອນທີ່ວ່າເຮົາໄປຂໍຫັ້ນ ກະໄປເນາະ ກໍມີໝໍຊົງໝໍດູຫຍັງ ເພິ່ນກໍວ່າ ຄັນຊິເຮັດພິທີແບບຕັດ ແມ່ຕັດລູກຂອງອັນເຂົານີ້ກໍຕ້ອງແບບພິທີໃຫຍ່ໂຕມະໂຫລານຈັ່ງຊີ້ນະ ຕ້ອງເຮັດເສຍເງິນຢູ່ປະມານແບບເປັນລ້ານ 2 ລ້ານບາດຊີ້ນະ. ແລ້ວເອື້ອຍແປ້ງລາວກໍວ່າ ຄັນເຮັດພິທີຊັ້ນ ຕົວເອງກໍບໍ່ມີເງິນ ຕົວເອງຊິເອົາເງິນໃສແບບມາເຮັດພິທີແນວນີ້ຊີ້ນະ. ກະຈົນແບບ ຈົນແລ້ວຈົນເລົ່າ ຈົນແບບມີຄູບາທ່ານໜຶ່ງເນາະ ເພິ່ນກໍເປັນຄົນໄທແຫຼະ ເພິ່ນບັງເອີນເພິ່ນມາແບບ ມາວັດນັ້ນຊີ້ນະ ແລ້ວກໍບັງເອີນມາເຫັນອັນເອື້ອຍແປ້ງຊີ້ເນາະ ເພິ່ນກໍບອກວ່າ ດ້ວຍຄວາມທີ່ວ່າເພິ່ນອີ່ຕົນຊີ້ຫັ້ນນະ ເພິ່ນອີ່ຕົນ ແລ້ວເພິ່ນກໍບອກວ່າ ອັນ ກໍຮູ້ວ່າມະນຸດເຮົາຫັ້ນແບບວ່າເປັນຫ່ວງເປັນໃຍ ຕັດຂາດຈາກອັນອີ່ຫຍັງບໍ່ໄດ້ຊີ້ຫັ້ນນະ ເພິ່ນກໍເລີຍຢາກຊ່ວຍ ເພິ່ນກໍວ່າ ຄັນວ່າຊິເຮັດພິທີເນາະ ກໍຕ້ອງດົນແດ່ ຕ້ອງຫຼາຍໆສິນ. ແລ້ວເພິ່ນກໍຕັດສິນໃຈທີ່ ເພິ່ນກໍບອກວ່າ ເພິ່ນຈະຊ່ວຍອັນເອື້ອຍແປ້ງ ເອື້ອຍແປ້ງກໍຕັດສິນໃຈໃຫ້ເພິ່ນຊ່ວຍເນາະ. ແລ້ວພໍເພິ່ນຫຼາຍໆສິນແຫຼະ ເພິ່ນເຮັດຫຼາຍໆສິນ ເພິ່ນເຮັດພິທີຫຍັງຫຼາຍໆສິນຫັ້ນແຫຼະ ຈົນແບບເພິ່ນກໍບອກວ່າ ອັນ ຄັນວ່າເອື້ອຍແປ້ງສັນຍາວ່າຊິເບິ່ງດູແລລູກຄົນນີ້ໃຫ້ດີຈັ່ງຊີ້ນະ ກະເພິ່ນກະຊິເຮັດໃຫ້ໄດ້. ແຕ່ຖ້າວ່າຄັນຍັງຍືດເຍື້ອ ແບບວ່າຄັນວ່າຍັງຍືດເຍື້ອເປັນແບບນີ້ ເຮັດພິທີແບບນີ້ເນາະ ເດັກນ້ອຍກະຊິຢູ່ໄດ້ແບບ 18 ປີ ກໍຕ້ອງໄດ້ມາເຮັດຕັດອາຍຸ 25 27 ປີ ກໍຕ້ອງໄດ້ເຮັດຫັ້ນເຮັດນີ້ຊີ້ນະ. ຄວາມໝາຍວ່າພໍ່ແມ່ເຂົາພ້ອມທີ່ຈະມາເອົາທຸກເມື່ອ ໃນຕອນທີ່ເຮົາແບບວ່າດູແລລູກຂອງເຂົາບໍ່ດີຊີ້ນະ. ແລະເອື້ອຍແປ້ງກໍເລີຍໃຫ້ຄຳໝັ້ນສັນຍາດ້ວຍເລືອດຂອງຕົວເອງເນາະ ແບບ ຄວາມໝາຍວ່າ ອັນຄູບາເພິ່ນກໍຊິແບບປາດເອົາເລືອດຢູ່ນິ້ວກ້ອຍຂອງເອື້ອຍແປ້ງຫັ້ນເນາະ ລົງໃສ່ນ້ຳຫັ້ນ ແລ້ວກະເອື້ອຍແປ້ງລາວກໍສັນຍາວ່າ ລາວຊິດູແລລູກຄົນນີ້ໃຫ້ດີ ແບບຊິບໍ່ຄິດວ່າລູກຄົນນີ້ເປັນລູກຜີລູກຫຍັງຊັ້ນຊີ້ຫັ້ນນະ. ຄູບາເພິ່ນກໍເຮັດໃຫ້ຈົນຫຼາຍໆສິນນີ້ແຫຼະ ແລ້ວກະທຸກຢ່າງກະໂອເຄ ປົກກະຕິດີ ແລ້ວກະເອື້ອຍແປ້ງກໍເລີຍແບບກັບມາ ກໍເລີຍສັງເກດອາການຂອງລູກວ່າ ລູກຫັ້ນມີອາການແນວໃດ ໂອເຄບໍ່ ຄືຄົນທົ່ວໄປບໍ່ ຫຼືແນວໃດຊີ້ນະ. ຈົນແບບທຸກຢ່າງໂອເຄລຽບຮ້ອຍແລ້ວເນາະ ກະເຫັນຫຼາຍໆສິນເນາະ ເອື້ອຍແປ້ງລາວສັງເກດກະ ລູກກະເປັນປົກກະຕິ ກໍບໍ່ໄດ້ມີອີ່ຫຍັງໜ້າເປັນຫ່ວງ. ແຕ່ວ່າພໍປະມານ 7-8 ປີນີ້ແຫຼະ ລູກຂອງເອື້ອຍແປ້ງຫັ້ນນະ ຄ້າຍໆຄືວ່າມີຊິກເຊັນ ຄ້າຍໆຄືວ່າເຫັນຜີ ຄ້າຍໆຄືວ່າເຫັນວິນຍານຊີ້ນະ. ກໍເລີຍກາຍເປັນວ່າບໍ່ຮູ້ວ່າ ເອື້ອຍແປ້ງວ່າບໍ່ຮູ້ວ່າໃນອະນາຄົດຫັ້ນ ລູກຂອງເພິ່ນຈະໄດ້ເປັນໝໍຊົງໝໍດູ ຫຼືວ່າຊ່ວຍຄົນຫຼືບໍ່ ເພາະວ່າພໍເລີ່ມ 7 ປີ 8 ປີ ລູກກໍມີອາການທີ່ແບບວ່າ ທ້ວງຫັ້ນທ້ວງນີ້ ວ່າລູກເຫັນຫັ້ນເຫັນນີ້ຊີ້ນະ. ບາງເທື່ອກໍເວົ້າເຖິງອະນາຄົດທີ່ແບບວ່າເຮົາບໍ່ເຫັນ ແຕ່ວ່າບັດລູກເວົ້າມາມັນກໍຖືກຊີ້ນະ. ບາງເທື່ອກໍເປັນເຕືອນລາງບອກເຫດໃຫ້ກັບໂຕເອື້ອຍແປ້ງເອງຊີ້ນະ. ເອື້ອຍແປ້ງເພິ່ນກໍໄດ້ມາເລົ່າໃຫ້ຄູບາຢູ່ວັດວຽດເພິ່ນຟັງເນາະ ເອື້ອຍກໍໄດ້ໄປຟັງ ກໍເລີຍມາເລົ່າໃຫ້ທຸກຄົນຟັງ. ເລື່ອງນີ້ກໍເປັນເລື່ອງທີ່ໜ້າເຫຼືອເຊື່ອ ໜ້າຈະເປັນແບບກັບແມ່ຫຼາຍໆຄົນທີ່ໄດ້ໄປຂໍ ກໍບໍ່ຮູ້ວ່າທຸກຄົນເຄີຍແບບເຈີເຫດການແບບນີ້ຫຼືບໍ່ ແຕ່ວ່າສ່ວນໂຕແອດເອງທີ່ຟັງກໍຮູ້ສຶກວ່າ ກໍໜ້າທຶ່ງຄືກັນ. ໂອເຄ ເລື່ອງກໍຈົບພຽງເທົ່ານີ້ເນາະທຸກຄົນ. ດຽວແອດຈະພະຍາຍາມຫາເລື່ອງມ່ວນໆມາເລົ່າໃຫ້ທຸກຄົນຟັງ ແລ້ວເຈີກັນຄລິບຕໍ່ໄປ. ບາຍບາຍ.